ໄກ່ຕໍ່ພີ່ນ້ອງ ບໍ່ຂັດ ມັນກິນມື້ນີ້ ປ່ອຍມັນກິນ ຊື້ມາແລ້ວບໍ່ຂັດເລີຍ ຂັດ ໄກ່ຕໍ່ກໍບໍ່ຂັດ. ເຮີ້ຍ ຈັກຊິໄປໃສເວີຍ ບໍ່ໄປຕັດໄມ້ ວ່າຈະໄປເບິ່ງທາງ ລູກຊາຍວ່າເຈັບຫົວແລ້ວລະ. ໂອ້ຍ ເຈີດ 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 ເຈີດໄປລະຄວາຍ. ອັນນີ້ນະ ອະນາໄມມັນ ຢາກກວດລົງອອກໄປຈູດ ຢູ່ຫັ້ນກໍກວດອອກໄປຈູດ ບ່ອນໃດບ່ອນໜຶ່ງ ຫຼາຍໆ ລະແຮ່ງເຕັກສະສົມ ຕາກແດດ. ອັນນີ້ກວດອອກໄປຈູດ ຈູດເຂົ້າກອງຂີ້ຄວາຍມັນກໍໄດ້. ຄວາຍ ຄວາຍເຂົາເຈົ້າພີ່ນ້ອງເອີຍ ຄວາຍເຂົາເຈົ້າ ມາຖາມຊື້ຄວາຍເຂົາເຈົ້າ ຂ້າໄວ້ບຸນ ບ້ານໂພນທອງ. ໂອ້ຍ ມາຖ່າຍຕອນເຊົ້າພີ່ນ້ອງ. ມື້ນີ້ບໍ່ໄດ້ໄປໃສ ພັກ ລູກຊາຍເຈັບຫົວ. ຄວາຍເຈົ້ານີ້ 16 ໂຕ ຄວາຍເຈົ້ານີ້ພີ່ນ້ອງເອີຍ. ເຂົາເຈົ້າຈະຂາຍ 16 ໂຕນີ້ກໍປະມານ 150,000 160,000 ນັ້ນແຫຼະ.